ໃນຕອນເຊົ້າວັນທີ 8 ຕຸລາ 2025 ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ລົງພົບປະໂອ້ລົມພໍ່ແມ່ປະຊາຊົນບ້ານສົມຊື່ນ ເມືອງບໍລິຄັນ ແຂວງບໍລິຄຳໄຊ, ມີກອງເລຂາຄຸ້ມຄອງໄພພິບັດຂັ້ນແຂວງ, ຂັ້ນເມືອງ ແລະ ອຳນາດການປົກຄອງບ້ານສົມຊື່ນ ຄອຍຕ້ອນຮັບ. ທ່ານ ຄຳໄພ ປະເສີດ ນາຍບ້ານສົມຊື່ນ ໄດ້ລາຍງານຫຍໍ້ການເກີດໄພພິບັດນ້ຳຖ້ວມໃນທ້າຍເດືອນກັນຍາ ຫາຕົ້ນເດືອນຕຸລາ 2025 ທີ່ຜ່ານມາໂດຍຫຍໍ້. ບ້ານສົມຊື່ນແມ່ນນອນໃນສີ່ບ້ານຂອງເມືອງບໍລິຄັນ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຈາກພາຍຸບົວລອຍພັດຜ່ານ ບວກກັບການລະບາຍນ້ຳກະທັນຫັນຈາກເຂື່ອນໄຟຟ້ານ້ຳງຽບ 1 ໃນຄືນວັນທີ 29 ກັນຍາ 2025 ມາຮອດຕອນເຊົ້າຂອງວັນທີ 30 ກັນຍາ ໄດ້ເຮັດໃຫ້ມວນນ້ຳມະຫາສານໄຫຼເຂົ້າຖ້ວມບ້ານເຮືອນ, ໄຮ່ນາ, ຮົ້ວສວນ, ຄັງສັດ ເກືອບ 100 ສ່ວນຮ້ອຍ. ຕໍ່ກັບສະພາບການດັ່ງກ່າວນັ້ນ, ອຳນາດການປົກຄອງບ້ານໄດ້ແຈ້ງສຸກເສີນຜ່ານໂທລະໂຄ່ງບ້ານ ໃຫ້ປະຊາຊົນນຳເອົາເຄື່ອງໃຊ້ທີ່ຈຳເປັນ ເປັນຕົ້ນແມ່ນພາຫະນະ, ວັດຖຸເງິນຄຳ ອອກຈາກບ້ານໄປຢູ່ບ່ອນທີ່ສູງເພື່ອຄວາມປອດໄພ. ການນຳຂັ້ນເມືອງ, ຂັ້ນແຂວງ ໄດ້ນຳກຳລັງທະຫານ, ຕຳຫຼວດເຂົ້າມາຊ່ວຍຂົນຍ້າຍເຄື່ອງຂອງປະຊາຊົນ ແລະ ນຳເອົາເຄື່ອງອຸປະໂພກບໍລິໂພກມາຊ່ວຍເຫຼືອ ເພື່ອບັນເທົາທຸກໃນເບື້ອງຕົ້ນ. ນອກຈາກນັ້ນຍັງມີຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ ນຳເອົາເຄື່ອງມາຊ່ວຍເຫຼືອບັນເທົາທຸກ ຈົນມາຮອດວັນທີ 2 ຕຸລາ 2025 ນ້ຳຈຶ່ງຫຼຸດລົງຢູ່ໃນພາວະປົກກະຕິ ແລະ ມາໃນວັນທີ 6 ຕຸລາ ຈຶ່ງໄດ້ແຈ້ງໃຫ້ປະຊາຊົນຜູ້ທີ່ໜີໄພໄປອາໄສຢູ່ນຳພີ່ນ້ອງເຂົ້າມາບ້ານ. ສຳລັບຜົນເສຍຫາຍຈາກໄພພິບັດຄັ້ງນີ້, ຕາມການເກັບກຳຂໍ້ມູນເບື້ອງຕົ້ນ, ເນື້ອທີ່ນາຖືກຖ້ວມເສຍຫາຍ 110 ກວ່າເຮັກຕາ, ໄຮ່ຄົງທີ່ 31 ກວ່າເຮັກຕາ, ສວນມັນຕົ້ນ 284 ກວ່າເຮັກຕາ, ສວນອ້ອຍ 5 ກວ່າເຮັກຕາ, ສວນຢາງພາລາ 104 ກວ່າເຮັກຕາ, ສັດລ້ຽງ ແລະ ໜອງປາຖືກເສຍຫາຍ, ເຄື່ອງໃຊ້ໄຟຟ້າຕາມຄົວເຮືອນ, ຕຳລາການຮຽນການສອນຂອງໂຮງຮຽນໃຊ້ການບໍ່ໄດ້. ນອກຈາກນັ້ນ, ພື້ນຖານໂຄງລ່າງອາຄານທີ່ຢູ່ອາໄສຂອງປະຊາຊົນໄດ້ຮັບຜົນກະທົບເປັນຈຳນວນຫຼາຍ, ເຊິ່ງບໍ່ສາມາດປະເມີນມູນຄ່າເສຍຫາຍໄດ້. ໂອກາດດັ່ງກ່າວນີ້, ທ່ານ ໂພໄຊ ໄຊຍະສອນ ໄດ້ຍ້ອງຍໍຊົມເຊີຍອຳນາດການປົກຄອງຂັ້ນບ້ານ ທີ່ໄດ້ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງຕໍ່ການເກີດໄພພິບັດຄັ້ງນີ້ ທີ່ບໍ່ມີຄົນເສຍຊີວິດ. ທ່ານຍັງໄດ້ຍົກໃຫ້ເຫັນໄພພິບັດທີ່ເກີດຂຶ້ນໃນພາກພື້ນ ກໍຄືບັນດາແຂວງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງສ້າງຄວາມເສຍຫາຍທາງດ້ານຊັບສິນຂອງປະຊາຊົນໂດຍກົງ, ກະທົບຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ທ້ອງຖິ່ນ. ທ່ານຍັງໄດ້ຮັບເອົາຄຳສະເໜີຂອງປະຊາຊົນກ່ຽວກັບບັນຫາຕ່າງໆ ນຳໄປປຶກສາຫາລືກັບພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນສູນກາງ ເພື່ອວາງແຜນຟື້ນຟູການປູກການລ້ຽງທົດແທນ, ລວມທັງການຊົດເຊີຍຜົນເສຍຫາຍ ແລະ ການສ້າງຈຸດທີ່ຢູ່ອາໄສໄວ້ສຳລັບເກີດເຫດສຸກເສີນ.